ທີ 18 ທັນວາ 2025 ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມທາບທາມຮ່າງດຳລັດວ່າດ້ວຍວຽກງານປ້ອງກັນເຄື່ອນທີ່ ໃຫ້ກຽດເຂົ້າຮ່ວມ ແລະ ເປັນປະທານໂດຍ ພົນຈັດຕະວາ ນາງ ລີວົງ ລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະຫ້ອງວ່າການກະຊວງ, ຄະນະກົມໃຫຍ່, ກອງບັນຊາການປ້ອງກັນເຄື່ອນທີ່, ປ້ອງກັນທີ່ຕັ້ງ, ປ້ອງກັນສູນກາງ, ຕາງໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງຍຸຕິທຳ ແລະ ຄະນະຮັບຜິດຊອບສ້າງຮ່າງດຳລັດເຂົ້າຮ່ວມ. ພັນເອກ ວິໄລຄຳ ສີສານຸນ ຫົວໜ້າກົມນິຕິກຳ ແລະ ກົດໝາຍ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ວຽກງານປ້ອງກັນເຄື່ອນທີ່ແມ່ນການຈັດຕັ້ງເຄື່ອນໄຫວ, ຊີ້ນຳ, ບັນຊາ, ຕິດຕາມ, ກວດກາ ແລະ ນຳໃຊ້ຍຸດທະສາດ, ສິລະປະຍຸດ, ຍຸດທະວິທີ, ກຳລັງປະກອບອາວຸດ ເຂົ້າໃນການຊອກຮູ້, ກຳແໜ້ນສະພາບຄວາມບໍ່ສະຫງົບທາງດ້ານການເມືອງ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃນພື້ນທີ່ເປົ້າໝາຍປ້ອງກັນ ເພື່ອວາງມາດຕະການປ້ອງກັນ, ສະກັດກັ້ນ ແລະ ຕອບຕ້ານຢ່າງທັນການ, ຮັບປະກັນໃຫ້ມີຄວາມປອດໄພ, ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ດຳລັດສະບັບນີ້ປະກອບມີ 10 ໝວດ 32 ມາດຕາ, ເຊິ່ງມີຄວາມສຳຄັນທີ່ຈະແບ່ງເປັນບ່ອນອີງໃຫ້ແກ່ກຳລັງປ້ອງກັນເຄື່ອນທີ່ ໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ເນື່ອງຈາກວ່າດຳລັດສະບັບດັ່ງກ່າວໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານປ້ອງກັນເຄື່ອນທີ່ ເພື່ອເຮັດໃຫ້ວຽກງານດັ່ງກ່າວເປັນລະບົບ, ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານວິຊາສະເພາະຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ປ້ອງກັນເປົ້າໝາຍໃຫ້ມີຄວາມປອດໄພ, ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ຈາກນັ້ນໃນກອງປະຊຸມກໍໄດ້ປະກອບຄຳຄິດຄຳເຫັນໃສ່ຮ່າງດຳລັດ ເພື່ອເຮັດໃຫ້ການຈັດຕັ້ງປະຕິບັດການຄົ້ນຄວ້າສ້າງຮ່າງດຳລັດວ່າດ້ວຍການປ້ອງກັນເຄື່ອນທີ່ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສາມາດນຳເຂົ້າຜ່ານກອງປະຊຸມສະໄໝສາມັນລັດຖະບານໃຫ້ສຳເລັດຕາມຄາດໝາຍທີ່ວາງໄວ້.